ການນຳເອົາເຄື່ອງຫຼິ້ນເປັນມູນເຊື້ອເຂົ້າສູ່ການສຶກສາຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ໃນສະພາບການດຳລົງຊີວິດແບບທັນສະໄໝ, ການນຳເອົາຄຸນຄ່າວັດທະນະທຳອັນເປັນມູນເຊື້ອເຂົ້າສູ່ການສຶກສາ ກຳລັງກາຍເປັນທິດທາງໃໝ່ໜຶ່ງທີ່ມີຄວາມໝາຍ, ເຊັ່ນ ໃນຫ້ອງຮຽນພິເສດໜຶ່ງບ່ອນ ທີ່ກະດານສອນພະຍັນຊະນະໄດ້ຫັນມາໃຊ້ສີສັນແບບພື້ນເມືອງ ໂດຍໄດ້ປັ້ນຕົວຢ່າງດ້ວຍແປ້ງຄ້າຍຄືກັນກັບເຄື່ອງຫຼິ້ນເດັກນ້ອຍ ຕໍແຮ່ ອັນເປັນມູນເຊື້ອໃນເມື່ອກ່ອນ, ເຊິ່ງໄດ້ເອີ້ນຊື່ນາມແຕ່ລະພະຍັນຊະນະຕໍ່ໜຶ່ງຜະລິດຕະພັນ. ທ້າວ ດັງ ວັນເຮົາ ສິນລະປິນປັ້ນເຄື່ອງຫຼິ້ນ ກ່າວວ່າ ພາຍໃຕ້ການສອນວິທີປັ້ນໃຫ້ແກ່ພວກນ້ອງນັກຮຽນ ເຫັນວ່ານັບມື້ນັບດີຂຶ້ນ ແລະ ແຕ່ລະຜະລິດຕະພັນກໍເປັນການເຊື່ອມໂຍງລະຫວ່າງການຮ່ຳຮຽນ ແລະ ການຫຼິ້ນ ແລະ ບັນດານ້ອງນັກຮຽນກໍຮູ້ສຶກເຖິງມໍລະດົກວັດທະນະທຳອັນເປັນມູນເຊື້ອທີ່ຜະລິດດ້ວຍມືຕົນເອງ. ພວກນ້ອງນັກຮຽນກໍມີຄວາມພາກພູມໃຈທີ່ຕົນເອງໄດ້ຮັບການຮຽນຮູ້ວິທີການປັ້ນເຄື່ອງຫຼິ້ນທີ່ເປັນມູນເຊື້ອນີ້. ຜູ້ປົກຄອງນັກຮຽນຫຼາຍຄົນກ່າວວ່າ ເມື່ອເຄື່ອງຫຼິ້ນເດັກນ້ອຍກາຍເປັນມູນມໍລະດົກວັດທະນະທຳ, ເວລານັ້ນ ຄຸນຄ່າອັນເປັນມູນເຊື້ອກໍໄດ້ຮັບການສືບຕໍ່ດ້ວຍຄວາມຮັກຫອມ ແລະ ມີຫົວຄິດປະດິດສ້າງຂອງຄົນຮຸ່ນໜຸ່ມນ້ອຍ. ພ້ອມກັນນັ້ນກໍເປັນວິທີການສອນໜຶ່ງສູ່ວິທີການຮຽນໜຶ່ງ, ແຕ່ສິ່ງສຳຄັນແມ່ນເປັນການອະນຸລັກມູນມໍລະດົກວັດທະນະທຳຂອງຫວຽດນາມໄວ້. ນີ້ເປັນບົດຮຽນທີ່ເລິກເຊິ່ງ ແລະ ມີຫົວຄິດປະດິດສ້າງໃນການສືບທອດ ແລະ ເປັນການອະນຸລັກມູນມໍລະດົກວັດທະນະທຳໄວ້ໃນການດຳລົງຊີວິດທີ່ທັນສະໄໝ ດ້ວຍວິທີການສຶກສາ, ເຊິ່ງບໍ່ພຽງແຕ່ເປັນການຫຼໍ່ລ້ຽງພູມປັນຍາເທົ່ານັ້ນ, ແຕ່ຍັງເປັນການເຮັດໃຫ້ຈິດວິນຍານອຸດົມສົມບູນສູ່ອະນາຄົດຕື່ມອີກ.